ເຮັດຫຍັງ? ຄິດຮອດບໍ່? ເປັນຫຍັງມື້ນັ້ນ? ຖ່າຍ ຖ່າຍບໍ່? ຖ່າຍ ຖ່າຍ. ສະບາຍດີເດີ. ໄດ້ ສະບາຍດີ. ເປັນຈັ່ງໃດເຮັດຫ້ອງນ້ຳນ້ອງລອຍນະ ຮອດໃສລະ? ຫ້ອງນ້ຳຂອງນ້ອງລອຍເລີ່ມກໍ່ແລ້ວເດ້. ເພາະອ້າຍໄປກໍ່ມື້ວານນີ້ ເຫັນບໍ່? ເຫັນຢູ່ ໄດ້ເບິ່ງຢູ່ ແຕ່ວ່າເບິ່ງຄລິບບໍ່ຈົບ. ເພາະອ້າຍໄດ້ກໍ່ ອ້າຍເລີ່ມກໍ່ ຕອນແລກນະ ອ້າຍກໍ່ກັບແມ່ນ້ອງລອຍສອງຄົນ. ພໍດີບັດອັນ ມາບໍ່ຊິຄ່ຳສ່ຳນີ້ແລ້ວເບາະ ບ່າວເຈັບກັບບ່າວຝົນມາສົມທົບ ກໍເລີຍໄດ້ກໍ່ປະມານສາມກ້ອນ ສີ່ກ້ອນນັ້ນແຫຼະ. ເອົາ ໄດ້ບໍ່? ໄດ້. ເອົາ ໃຫ້. ເອົາ ພີ່ນ້ອງເອີຍ ມາເປີດພາບຍາມແລງ ພີ່ນ້ອງເອີຍ. ໂອ້ ບ່າວຕູນຫ່າງຫາຍໄປໜຶ່ງມື້ ພີ່ນ້ອງ. ວາດ ມາເປີດພາບທີ່ບ້ານນ້ອງບອງເລີຍ ພີ່ນ້ອງເອີຍ ຕອນແລງໆພຸ້ນ. ບັນຍາກາດຕອນແລງໆ ເດັກນ້ອຍກຳລັງ ຊາວໜຸ່ມບ້ານ ອອກມາກຳລັງອອກກຳລັງກາຍ ພີ່ນ້ອງເນາະ. ປາດ ກະຜູ້ເຖົ້າຜູ້ແກ່ກະຫົດຜັກຫົດຫຍ້າເພ. ເອົາ ຊີວິດແຕ່ລະຄົນພີ່ນ້ອງ ຕັ້ງແຕ່ເກັບໝາກກາເຟເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂອເຄ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ບໍ່ຕ້ອງສົງໄສພີ່ນ້ອງເອີຍ ວ່າມື້ນີ້ບ່າວຕູນໄປໃສ ບໍ່ໄດ້ຖ່າຍຄລິບ ກະຕ້ອງຂໍໂທດຫຼາຍໆ ບ່າວຕູນບໍ່ໄດ້ແຈ້ງໄວ້ລ່ວງໜ້າ. ພໍດີບ່າວຕູນໄປເຮັດວຽກສ່ວນໂຕພີ່ນ້ອງເອີຍ. ວຽກສ່ວນໂຕກໍຄືໄປເຕະບານພີ່ນ້ອງ ໄປເຕະບານ. ພໍດີຢູ່ເມືອງເພິ່ນຈັດກິລາ ຢູ່ເມືອງເພິ່ນຈັດກິລາພີ່ນ້ອງເອີຍ. ຢູ່ເມືອງທ່າແຕງເພິ່ນຈັດກິລາ ກິລາຊີ້ເສົາເພິ່ນເອີ້ນວ່າ ກິລາຊີ້ເສົາ ເຕະໝົດມື້ເລີຍ. ບ່າວຕູນຕອນແລກກໍວ່າຊິບໍ່ເຕະ ແຕ່ວ່າກໍກະເທີນ ກະເທີນແລ້ວ ທັງເພິ່ນມາຫາ ເພິ່ນຫາໄປເຕະຊອຍ ພີ່ນ້ອງເອີຍ ເພິ່ນຫາໄປເຕະຊອຍ ກໍເລີຍບໍ່ໄດ້ໄປວຽກຊ້ຳ ບໍ່ໄດ້ໄປຫາ ບໍ່ໄດ້ເຮັດຫ້ອງນ້ຳນ້ອງລອຍ ກໍບໍ່ໄດ້ໄປມື້ນີ້. ພໍດີກຳລັງແລ້ວພີ່ນ້ອງ ກຳລັງແລ້ວ ພໍດີກຳລັງແລ້ວພີ່ນ້ອງເອີຍ ມາແຕ່ ພໍດີກຳລັງແລ້ວແຕ່ບ້ານມາພີ້ເລີຍ ມາບ້ານນ້ອງບອງເລີຍ ມາແຕ່ພຸ້ນ ພໍດີຖືກຜ່ານບ້ານເພິ່ນ ພໍດີມາແຕ່ພຸ້ນແລ້ວກໍແວ່ມານີ້ ແລ້ວກໍຖືກບ້ານເພິ່ນ ແລ້ວກໍແວ່ມານີ້ເລີຍ ບໍ່ໄດ້ເອົາຫຍັງມາຝາກມາຕ້ອນນ້ອງເພິ່ນ. ເພິ່ນອາດຈະນີ້ຢູ່ເຮືອນພີ່ນ້ອງເອີຍ. ແລະຖ່າຍພາບບັນຍາກາດ ປາດໂທ້ ສວນຫຼັງບ້ານເພິ່ນ ມີກົກອ້ອຍ ມີອ້ອຍຢູ່ນີ້ແຫຼະ. ຊິໄດ້ໃຫ້ນ້ອງບອງຕັດເອົາໄປໃຫ້ແຫຼະ ມື້ຍໍເຮືອນພີ່ນ້ອງເອີຍ. ມື້ຍໍເຮືອນແມ່ນມື້ວັນຈັນເດີພີ່ນ້ອງເດີ ວັນທີ 18. ບ່າວຕູນກໍຊິບໍ່ຫາຫຼາຍຄົນພີ່ນ້ອງເອີຍ ຫາແຕ່ອ້າຍນ້ອງ ຫາຫຼາຍຄົນກໍອີ່ຕົນ ບໍ່ມີອັນກິນອັນຢາກໃຫ້ເພິ່ນອີ່ຕົນ. ອາຊາ ນີ້ ດຽວໄປເບິ່ງສວນຜັກນ້ອງບອງກ່ອນພີ່ນ້ອງ. ປາດໂທ້ ສວນຜັກກໍພໍໄດ້ກິນຢູ່. ອາຣາບະຕັກ ສະບາຍດີເດີ. ຈະອາຍພີ່ນ້ອງເອີຍ ພຸ້ນ ຊາວບ້ານກຳລັງເກັບກາເຟແບບເລືອກພີ່ນ້ອງ ກາເຟທີ່ເພິ່ນໄປເຫຼັ້ມ ກາເຟເຫຼັ້ມບໍ່? ຮະ? ກາເຟເຫຼັ້ມ ກາເຟຫວຽດ. ນີ້ເພິ່ນເຫຼັ້ມ ແລ້ວເພິ່ນມາເລືອກ ເພິ່ນເລືອກເອົາໝາກດຳ ໝາກແດງ ໝາກຂຽວ. ນີ້ສວນຜັກນ້ອງບອງເພິ່ນ ນີ້ ໃຜວ່ານ້ອງບອງຂີ້ຄ້ານນີ້ເດ້ ເພິ່ນກໍປູກຄືກັນ. ເຫັນ ເຫັນແວບໆ ພີ່ນ້ອງເອີຍ. ປະໂທ້ ຄົນງາມ ເຮັດຫຍັງ? ຮະ? ຍຶດດາກ. ອາໂທ້ເນາະ ອາໂທ້ ດຸເນາະ. ນ້ອງບອງຢູ່ເຮືອນບໍ່? ຢູ່ໃສລະ? ຢູ່ເຮືອນໃຫຍ່ຫຼືເຮືອນນ້ອຍ? ຫຼັງຄົວເນາະ. ຢູ່ເຮືອນຄົວ. ເພິ່ນເຮັດຫຍັງຢູ່ຫັ້ນ? ຍົມ. ອໍ ໜຶ້ງເຂົ້າ. ອາໂທ້ ໜຶ້ງເຂົ້າພີ່ນ້ອງເອີຍ. ຢູ່ນີ້ມີອັນກະພຸຍພີ່ນ້ອງເອີຍ. ມື້ນັ້ນອ້າຍແດງຈົນຊື້ ບ່າວຕູນກໍວ່າບໍ່ມີກະພຸຍ ກະພຸຍໃສ່ນ້ຳຢູ່ຫັ້ນ. ອາໂທ້ ນີ້ ໂອ້ ງາມອີ່ຫຼີຜັກອັນນີ້ ຕຳກັບອັນພິກ ໝາກເຜັດດິບ ໂອ້ ຄວາມແຊບ ຄວາມຫອມ. ແຕ່ວ່າໃຊ້ພື້ນທີ່ບໍ່ເປືອງພີ່ນ້ອງເອີຍນີ້ ພໍໄດ້ປູກຜັກ ປູກຫຍ້ານີ້ ປະມານນີ້ພີ່ນ້ອງ ນີ້. ອາ ຈ້າ ໄປພີ່ນ້ອງ ໄປຫາ ວ່າຊິຂຶ້ນໄປຫາ. ສະບາຍດີເດີ. ເຮັດຫຍັງ? ຄິດຮອດບໍ່? ເປັນຫຍັງມື້? ຖ່າຍ ຖ່າຍບໍ່? ຖ່າຍ ຖ່າຍ. ສະບາຍດີເດີ. ເດີ ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເຮັດຫຍັງຢູ່ເຮືອນ? ຢູ່ເຮືອນ. ຢູ່ເຮືອນຄົວ. ນັ່ງ ນັ່ງ. ໜຶ້ງເຂົ້າແລ້ວບໍ່? ຍັງໜຶ້ງ. ໃສ? ຢູ່ເຮືອນຄົວ. ບໍ່ວ່າແລ້ວ ແລ້ວກຳລັງຊິໄປຖ່າຍຕອນໜຶ້ງເຂົ້າ. ໜຶ້ງຫັ້ນໜຶ້ງແລ້ວ ແຕ່ວ່າຍັງບໍ່ທັນສຸກ. ໃສ? ຢູ່ເທິງ. ໄປ ໄປເຝົ້າເບິ່ງໝໍ້ໜຶ້ງເຂົ້າ ຢ້ານໄໝ້ເດ້. ໄປ ບໍ່ໄດ້ໄປໃສສາມມື້ນີ້ ອ້າຍໄປເຕະບານໝົດມື້. ນ້ອງບອງຮູ້ແລ້ວພີ່ນ້ອງເອີຍ ເພາະວ່າບ່າວຕູນ ບໍ່ແມ່ນແຕ່ບ່າວຕູນໄປຜູ້ດຽວ ໄປຫຼາຍຄົນພີ່ນ້ອງ ກັບເສຍ ໃສ ເປີດຢູ່ໝ່ອງໃດ? ບິດນີ້ບໍ່? ປັບ ປັບໝາກສິບເລີຍ. ຄືບໍ່ໜຶ້ງຢູ່ນີ້ເນາະ. ຮຶບ ເປັນຈັ່ງໃດຖ່າຍຄລິບມື້ວານນີ້ ຖ່າຍເອງ? ໄດ້ໄປເບິ່ງຢູ່ບໍ່ ຄອມເມັນເພິ່ນເມັ້ນ? ເບິ່ງ. ເພິ່ນເມັ້ນວ່າຈັ່ງໃດແດ່? ຮະ? ພີ່ນ້ອງ. ເປັນຈັ່ງໃດ ບໍ່ສະບາຍ ໄຄແດ່ລະ? ໂດຍ. ເຈັບຫຍັງແທ້? ເຈັບທ້ອງ. ເຈັບທ້ອງນ້ອຍ? ໂດຍ. ເຈັບທ້ອງນ້ອຍ. ຄວັນໄຟເດ້. ຮະ? ອອກໄໝ ຄວັນໄຟຫັ້ນ ອອກມາຢູ່ເບື້ອງນີ້ ນີ້ນະ ມັນຊິໄປທາງຫາ ມັນຫາເຈົ້າ. ເປີດນະປະຕູນີ້ ໃຫ້ມັນລະບາຍອອກທາງນັ້ນ ແຕ່ວ່າອາດຈະນະ ໜາວພີ່ນ້ອງເອີຍ ເລີ່ມໜາວແລ້ວພີ່ນ້ອງເອີຍ. ທາງນີ້ກະໜາວບໍ່? ໜາວ. ເອົາ ພີ່ນ້ອງເອີຍ ໄຟນີ້ ໂອ້ໂທ້ ອັນທາງນັ້ນ ທາງນັ້ນດັບຊ້ຳ ມອດຊ້ຳ. ຍ້າຍມານີ້ບໍ່? ເນາະ ຍ້າຍມາເບິ່ງນີ້ບໍ່? ຊິສຸກແລ້ວ. ເນາະ ຢູ່ໄກໂພດພີ່ນ້ອງເອີຍ. ຢູ່ນີ້ມັນໄກໂພດພີ່ນ້ອງ. ເຈົ້າ ມື້ນີ້ຖືວ່າບໍ່ໄດ້ວຽກບໍ່ໄດ້ງານເລີຍພີ່ນ້ອງເອີຍ. ບ່າວຕູນກະເວົ້າແລ້ວເວົ້າອີກ ບໍ່ໄດ້ໄປໃສ ໄປເຕະບານ ແລ້ວກະ ແຕ່ທີ່ຈິງນີ້ຕາມແຜນນີ້ກະ ທີ່ຈິງຕາມແຜນນີ້ແມ່ນ ແຕ່ບ່າວຕູນບໍ່ໄດ້ແຈ້ງຊື່ໆ. ທີ່ຈິງນີ້ ທາງເພິ່ນນີ້ ທາງເພິ່ນ ເພິ່ນຫາໄປເຕະຊ່ອຍນີ້ກະແຕ່ດົນແລ້ວພີ່ນ້ອງເອີຍ. ບ່າວຕູນກະເລີຍວາງແຜນ ວາງແຜນປະມານວ່າ ໂອເຄ ມື້ວັນເສົານີ້ບ່າວຕູນກະຊິເປັນ ເອີ້ນວ່າມື້ພັກຜ່ອນເລີຍຊະພີ່ນ້ອງເອີຍ. ມື້ພັກຜ່ອນດົນບໍ່ໄດ້ອອກກຳລັງກາຍ ແຕ່ວ່າກະບໍ່ໄດ້ຖ່າຍຄລິບຊື່ ໄປ ຕ່ວ່າຄັນບໍ່ໄດ້ໄປເຕະບານ ເຕະແຂ່ງບໍ່? ຮະ? ເຕະແຂ່ງຂັນບໍ່? ແມ່ນ ແຂ່ງຂັນເປັນລາຍການ. ໃຜຊະນະ? ເຊຍຊ້ຳ ອ້າຍກະ ນ້ອງບໍ່ໄປເຊຍ ມາໄປໃຫ້ກຳລັງໃຈຂ້າງໆສະໜາມ. ອ້າຍບໍ່ບອກເດ້ ນ້ອງກໍບໍ່ຮູ້. ປານນັ້ນວ່າຮູ້. ກໍຮູ້ນຳຫຼານ. ອ້າຍຄິດວ່າແບບ ເລື່ອງແບບນີ້ນີ້ ອ້າຍຄິດວ່າບໍ່ບອກກໍໄດ້ ອັນນັ້ນ ອັນນັ້ນ ແຕ່ວ່າກໍສົມຄວນບອກຫັ້ນລະ ຖ້າອັນນັ້ນກໍສົມຄວນບອກ. ຄັນອ້າຍບອກນ້ອງໄປບໍ່? ເອົາຄວາມຈິງ ຄັນບອກໃຫ້ໄປ ໄປບໍ່? ຄັນມີໝູ່ກໍໄປ ບໍ່ມີກໍບໍ່ໄປ. ກໍນັ້ນແຫຼະ ຍ້ອນກໍວ່າດອກ ກໍອ້າຍກໍຄິດວ່າ ບອກກະນ້ອງເພິ່ນບໍ່ໄປດອກ ມີແຕ່ຄິດວ່າຕອນແລງຊິລົງມາຫາ ນີ້ກໍເລີຍແວະມາຫາເລີຍພີ່ນ້ອງເອີຍ. ຂໍໂທດຫຼາຍໆ ບໍ່ໄດ້ບອກເດີ. ບໍ່ເປັນຫຍັງ. ເປັນຈັ່ງໃດເຮັດຫ້ອງນ້ຳນ້ອງລອຍນະ ຮອດໃສລະ? ຫ້ອງນ້ຳຫ້ອງນ້ອງລອຍເລີ່ມກໍ່ແລ້ວເດ້ ເພາະອ້າຍໄປກໍ່ມື້ວານນີ້ ເຫັນບໍ່? ເຫັນຢູ່ ໄດ້ເບິ່ງຢູ່ ແຕ່ວ່າເບິ່ງຄລິບບໍ່ຈົບ. ເພາະອ້າຍໄດ້ກໍ່ ອ້າຍເລີ່ມກໍ່ ຕອນແລກນະ ອ້າຍກໍ່ກັບແມ່ນ້ອງລອຍສອງຄົນ ພໍດີບັດອັນ ມໍ່ຊິຄ່ຳສ່ຳນີ້ແລ້ວເບາະ ບ່າວເຈັບກັບບ່າວຝົນມາສົມທົບ ກໍເລີຍໄດ້ກໍ່ປະມານສາມກ້ອນ ສີ່ກ້ອນນັ້ນແຫຼະ. ຄັນໄດ້ໄປມື້ນີ້ແລ້ວກ່ອນ. ກໍ່ແລ້ວ. ຄືໄວແທ້. ບໍ່ໄດ້ດົນດອກກໍ່ນະ ແບບເຮົາກໍບໍ່ໄດ້ໃສ່ຄວາມງາມເດ້ ງາມມັນກໍສຸດຄວາມສາມາດຂອງເຮົາ ແຕ່ວ່າກໍ່ບໍ່ໄດ້ດົນ. ໃສ່ແຕ່ມື້ວານນີ້ສີ່ບລັອກ ສີ່ກ້ອນ ຄາດວ່າຄັນໄປມື້ນີ້ໄດ້ຕິດວົງກົບເລີຍ ມີແຕ່ຖ້າເບິ່ງມື້ອື່ນນີ້ແຫຼະ. ຄັນບໍ່ໄດ້ ບໍ່ມີຄາຫຍັງກໍຊິໄດ້ໄປມື້ອື່ນ. ເຫັນນຳຄລິບຊ້ຳພີ່ນ້ອງພຸ້ນ. ເຫັນບໍ່? ເຫັນຢູ່ ແຕ່ບໍ່ແຈ້ງ ບໍ່ເປັນຫຍັງ. ເດັກນ້ອຍປາໂຕພີ່ນ້ອງເອີຍ ແມ່ນອື່ນພຸ້ນ ຫຼັງພຸ້ນ ດຽວຊິເອົາກ້ອງລົງກ່ອນ ບໍ່ເຫັນ. ເປັນຈັ່ງໃດເລື່ອງທີ່ວ່າຈະສົກ ຈະຍົກເສົາເຮືອນນັ້ນ ມື້ໃດແທ້? ກໍວັນຈັນນັ້ນແຫຼະ ວັນທີ 19. 7 18 ມີຫຍັງບໍ່ແບບໃຫ້ນ້ອງຊ່ວຍກະກຽມ? ມີຫຍັງໃຫ້ຊ່ວຍກະກຽມ? ຄິດວ່າຊິບໍ່ຍາກນະ. ກໍມີແຕ່ຖ້າ ລໍຖ້າມື້ຍົກເລີຍ. ດຽວອັນອື່ນອ້າຍຊິກຽມເອງ ຊື້ໄຊ ຊື້ຝ້າຍ ແລ້ວກະກົກກ້ວຍ ກົກກ້ວຍ ກົກກ້ວຍ ກົກກ້ວຍຫັ້ນ ກົກອ້ອຍ ສົມວ່າ ເປັນຫຍັງກົກກ້ວຍ? ຢ້ານເຈົ້າເລືອກບໍ່ຖືກກົກກ້ວຍ. ນ້ອງເລືອກເປັນບໍ່? ກະກົກກ້ວຍທີ່ຢູ່ສວນພວກອ້າຍຫັ້ນແຫຼະ ແຕ່ວ່າເອົາກົກທີ່ງາມ. ຄັນຊັ້ນກະຊິໃຫ້ແມ່ເລືອກ ຫຼືບໍ່ກໍມື້ອື່ນໄປເລືອກນຳກັນກັບນ້ອງເລີຍ ໄປນຳກັນ ໂອເຄບໍ່? ໂດຍ. ມື້ອື່ນ ພໍດີກະກຽມມື້ອື່ນ ກະກຽມຫັ້ນບໍ່? ແມ່ນ. ແຕ່ວ່ານ້ອງຢ້ານຢູ່ ຢ້ານແບບວ່ານ້ອງຈັບບໍ່ໄດ້. ເປັນຫຍັງຊິບໍ່ໄດ້? ຂຶ້ນເຮືອນໃໝ່ເດ້. ໄປເບິ່ງຊື່ໆກໍໄດ້. ໂດຍ. ບໍ່ຕ້ອງຈັບດອກ ອ້າຍຍັງບໍ່ໄດ້ຈັບ. ຄືຊິອະທິບາຍແບບນີ້ເດີພີ່ນ້ອງເດີ ບໍ່ຕ້ອງດຣາມາພີ່ນ້ອງເນາະ. ບ່າວຕູນກໍເວົ້ານຳຄລິບຫຼາຍໆຄລິບ ບໍ່ວ່າແຕ່ຄລິບທີມງານ ຄລິບບ່າວຕູນ ສຳລັບອັນນ່າ ເຮືອນຫັ້ນ ແມ່ນເຮົາບໍ່ຢາກເວົ້າວ່າເປັນເຮືອນ ເພາະວ່າບ່າວຕູນເອງກະຍັງຢູ່ນຳພໍ່ແມ່ ເຮົາບໍ່ຢາກເວົ້າວ່າເປັນເຮືອນ ເປັນເຮືອນຫັ້ນນະ ຕາມຄວາມຖືຂອງເຮົາ. ເຮົາບໍ່ຢາກເປັນເຮືອນ ເຮົາຕ້ອງວ່າເປັນຮ້ານ ຫຼືວ່າເປັນຂອງຄົນອື່ນ ພີ່ນ້ອງເອີຍ ເປັນຂອງຄົນອື່ນເຂົາມາເຮັດມາຫຍັງນັ້ນແຫຼະ. ເພາະສະນັ້ນໃນເວລາເຫັນບໍ່ ນຳຄລິບອ້າຍນົງນີ້ ຄລິບບ່າວນົງ ບ່າວຕູນກໍເລີຍໄດ້ຝາກນຳເພິ່ນວ່າ ກະກຽມໃຫ້ແດ່ວ່າຊັ້ນ ເຮົາບໍ່ຢາກກຽມເອງຫັ້ນນະ. ທີ່ຈິງນີ້ຢາກໃຫ້ບ່າວນົງເພິ່ນກຽມໃຫ້ ກຽມເອງ ເພາະວ່າກະນັບຖືເພິ່ນເປັນອ້າຍ ເປັນຜູ້ໃຫຍ່ແດ່ ຢາກໃຫ້ເພິ່ນກຽມໃຫ້. ຖາມວ່າບ່າວເຈັບໄດ້ບໍ່ ບ່າວຝົນໄດ້ດອກ ມັນກໍໄດ້ ແຕ່ ຕ່ວ່າຢາກໄດ້ຄົນແບບເປັນອ້າຍວ່າຊັ້ນຊະ ກຽມໃຫ້. ເຮົາລະບໍ່ຢາກກຽມ. ຄັນແບບວ່າ ບ່າວຕູນ ຕົວຢ່າງບ່າວຕູນມີຄອບຄົວແລ້ວ ມີລູກມີເຕົ້າ ແລ້ວກໍຕັ້ງໃຈອອກເຮືອນຈັ່ງຊີ້ ວ່າເປັນຫຍັງ ໂດຍ ເຮົາກໍເວົ້າຂອງເຮົາເອງເລີຍໄດ້ ປະມານນັ້ນພີ່ນ້ອງ. ກໍຢ່າດຣາມາເດີ ເວົ້າພຽງໃຫ້ຮູ້ຊື່ໆ ພີ່ນ້ອງ ໃຫ້ຮູ້ວ່າຈັ່ງຊີ້ຈັ່ງຊັ້ນ ທາງເຮົາຖືແນວໃດ ທາງເພິ່ນຖືແນວໃດ ປະມານນັ້ນ. ມື້ຍ້ອນກໍໄປໄດ້ ແຕ່ວ່າ ໄດ້. ຄັນບໍ່ໄດ້ແນວອື່ນກໍໄປເຮັດກິນເຮັດຢາກ ໄດ້. ດຽວຊິບອກນ້ອງ ຄັນນ້ອງກະເດີຍທັນ ນ້ອງພອນ ເຮັດກິນເຮັດຢາກຫັ້ນໄດ້ຢູ່ ແຕ່ວ່າໄປຈັບເສົາບໍ່ໄດ້. ມັນຄືກັນນັ້ນແຫຼະ ແຕ່ບໍ່ຮູ້ວ່າຊິບອກຈັກຄົນ ພີ່ນ້ອງເອີຍ. ບ່າວຕູນກໍຊິບອກແຕ່ອ້າຍນ້ອງຫັ້ນແຫຼະ ອ້າຍນ້ອງຢູ່ບ້ານ ອ້າຍນ້ອງ ຍາດຕິພີ່ນ້ອງສ່ຳ 10 ຄົນ ບອກຫຼາຍກໍອີ່ຕົນ ບໍ່ມີຂອງກິນຂອງຢາກ ບອກຫຼາຍອີ່ຕົນເພິ່ນ. ນະ ຄືບໍ່ຍ້າຍໃສ່ນີ້ ເຮັດໃສ່ຖົງກິນເລີຍບໍ່? ຊິເຮັດຫຍັງກິນມື້ນີ້? ອ້າຍກໍບໍ່ໄດ້ຊື້ຫຍັງມາເດ້. ບໍ່ເປັນຫຍັງ ມາແຕ່ໂຕເລີຍ. ຊິແກງຜັກກິນ. ບໍ່ເລີຍ. ພຸ້ນ ຜູ້ສາວພຸ້ນຢູ່ພຸ້ນ. ພໍ່ເຖົ້າ ສະບາຍດີເດີ ພໍ່ເຖົ້າເດີ. ບໍ່ໄດ້ຍິນເດ້ ເພິ່ນຊິເກືອເປັດບໍ່ຈັກ. ເກືອໝູ. ເກືອໝູຫວາ? ໝູນ້ອງຊື້ຕອນມື້ບຸນຫັ້ນ. ຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ບາງຄົນກໍດຣາມາວ່າ ພໍ່ແມ່ນ້ອງບອງເປັນຫຍັງຄືແບບວ່າບໍ່ຢາກເຂົ້າກ້ອງ ຄືຈັ່ງຊີ້ແຫຼະ ເຮົາຖ່າຍມັນຊິເສຍເພິ່ນຊື່ໆ ພີ່ນ້ອງເອີຍ ມັນຊິເສຍພາບລັກຄອບຄົວນ້ອງຊື່ໆ. ເພາະວ່າຫຍັງ? ເພາະວ່າເຮົາຜູ້ຢູ່ກັບນີ້ນະ ຮູ້ວ່າແນວໃດແນວໃດນະ ແຕ່ວ່າຄົນທີ່ເບິ່ງຢູ່ນຳຄລິບນີ້ ອາດຈະເບິ່ງໃນມຸມໜຶ່ງ ໃນມຸມມອງໜຶ່ງອີກ. ທາງເຮົານີ້ ເຮົາຢູ່ນີ້ນີ້ ເບິ່ງໃນມຸມມອງໜຶ່ງ ພີ່ນ້ອງເອີຍ. ກໍເລີຍວ່ານັ້ນແຫຼະ ສາເຫດທີ່ແບບວ່າບໍ່ຢາກ ເພິ່ນບໍ່ຢາກເຂົ້າກ້ອງ ເພາະວ່າເພິ່ນຂີ້ອາຍ ພີ່ນ້ອງ ເພິ່ນບໍ່ເຂົ້າສັງຄົມ. ຊິເວົ້າລວມແລ້ວນີ້ ເບິດໃນເຮືອນນີ້ເລີຍ ຄົນທີ່ມີສັງຄົມ ຄົນທີ່ເຂົ້າສັງຄົມ ມີແຕ່ນ້ອງບອງ ເບິດໃນເຮືອນນີ້ເລີຍ. ຮອງລົງມາກໍວັນຊີ ສອງ ວັນຊີ. ວັນຊີ ອາຍ ຂີ້ອາຍ ກໍບໍ່ປານໃດ ໜຶ່ງແມ່ນນ້ອງ ທີສອງແມ່ ທີສາມວັນຊີ. ທຸກຄົນທີ່ເຂົ້າສັງຄົມໄດ້ບໍ່? ແມ່ນ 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 ແມ່ ແຕ່ວ່າແມ່ນ້ອງບອງນີ້ເວົ້າພາສາລາວບໍ່ເປັນ ພາສາກາງນີ້ ເວລາເຮົາຖາມຫຍັງມີແຕ່ຍິ້ມ ລາວບໍ່ກ້າຍິ້ມໃສ່ກ້ອງ ເພາະວ່າລາວບໍ່ມີແຂ້ວ ລາວມີແຕ່ຍິ້ມແບບຍິ້ມແລ້ວກະເອົາມືອັດປາກ ບໍ່ກ້າຍິ້ມຫຼາຍເພິ່ນວ່າ. ນະ ເວົ້າເລື່ອງຂີ້ອາຍພີ່ນ້ອງ ກະນີ້ແຫຼະ ຜູ້ນີ້ນີ້ທີ່ເຂົ້າໄດ້ນີ້ແມ່ນນີ້ທີໜຶ່ງ ຮອງລົງມານີ້ແມ່ນແມ່ ຮອງລົງມາອີກແມ່ນວັນສີ ແຕ່ວ່າທາງພໍ່ກັບນ້ອງບວນນີ້ບໍ່ຮູ້ວ່າຄົນໃດຄົນໃດ ສູສີເລີຍ. ໃຜຄິດວ່າໜ້າອາຍທີ່ສຸດສອງຄົນ? ໃຜຄິດວ່າແບບໜ້າອາຍທີ່ສຸດສອງຄົນ? ພໍ່ຫັ້ນບໍ່ໄດ້ໜ້າອາຍ ແຕ່ວ່າເວົ້າບໍ່ເປັນ ແລ້ວກະບໍ່ມັກເຂົ້າສັງຄົມ ແຕ່ວ່າເອື້ອຍບວນຫັ້ນເປັນຄົນໜ້າອາຍ. ນ້ອງບວນໜ້າອາຍ ຕັ້ງໂພດເນາະ. ດີແລ້ວມີເຈົ້າຢູ່ໃນເຮືອນນີ້ ບໍ່ຊັ້ນນີ້ແລ້ວເລີຍ. ແຂກຄົນໃໝ່ຈັກໃຜຊິເວົ້ານຳບັດນີ້ເນາະ. ຄັນຈະເປັນແຂກຄົນຄືອ້າຍຈຶ່ງສັງເກດເຫັນ ເພິ່ນບໍ່ໄດ້ຄຸຍເດ້ ຊິຫຍັງເພິ່ນກໍນັ່ງເວົ້າອັນນະຍາມ ກໍຄືຕອນບຸນຫັ້ນບໍ່? ແມ່ນ ຄືຕອນບຸນ ຕອນບຸນຫັ້ນກໍນ້ອງບັງຄັບ ເວລາມີແຂກກໍໃຫ້ນັ່ງດິນ ແລ້ວກໍເວົ້າທັກທາຍ. ແມ່ນ ແລ້ວກໍຕອນບຸນນີ້ເຫັນນ້ອງວັນສີມີແຕ່ເຮັດກິນຢູ່ເຮືອນຄົວ ບ່າວຕູນຊິຖ່າຍບໍ່ເປັນພີ່ນ້ອງ ເພາະວ່າມັນ ຊິວ່າແນວໃດ ແບບຈັບພາບຍາກ ສຽງເພງຫຼາຍພີ່ນ້ອງເອີຍ ຕອນນັ້ນ. ສະບາຍດີເດີ ແມ່ເຖົ້າ ສະບາຍດີເດີ ນົບ ສະບາຍດີ ຊິເອົາຂະໜົມໃຫ້ເດີ ໂອ້ ຂະໜົມແອ ນີ້ ປ້າບໍ່ນີ້? ໂດຍ ປ້າຂອງນ້ອງບອງ ພີ່ນ້ອງເອີຍ ເມຍຂອງລຸງ ແມ່ນບໍ່? ໂດຍ ປ້າບໍ່ເຂົາເອີ້ນ? ປ້າກັບລຸງ ປ້າລຸງ ແມ່ນແຫຼະ ປ້າລຸງ ໂດຍ ມາແຕ່ລາງ ອຳມາບໍ່ລົດດອງໂຣ ກາແຟປະ ເວ ບໍ່ມີເງິນຈັກຊິຊື້ຫຍັງໃຫ້ເຈົ້າ ປ້າເອີຍ ມື້ໜ້າກ່ອນ ດຽວມີເງິນກ່ອນຊິຊື້ໃຫ້ເດີ ເປັນຫຍັງ? ໝູ ໂອ້ ໝູ ໂອ້ ແປ້ງ ລອງເລົ່າກູອະ ກູເຈ ຖ້ວຍຕັ້ງແຕ່ສະໄໝ ຈັກສະໄໝໃດແລ້ວຖ້ວຍອັນນີ້ ພີ່ນ້ອງເອີຍນີ້ ເອົາໄປລ້າງ ຄືໃນໜັງວ່າ ເອົາມຸມໄວ້ຊາ ຖ້ວຍຍົກແລ້ວນີ້ ນີ້ ນັ່ງດີ ມັນຢາກເຫຼື້ອມແດ່ຈັກໜ່ອຍທາງພຸ້ນ ພີ່ນ້ອງເອີຍ ຈົນຊິມືດແລ້ວນີ້ ແຕ່ວ່າຊິມືດແລ້ວ ເຈົ້າ ເນາະ ເອົາ ພຸ້ນ ຄືຊິສຸກແລ້ວສ່ຳນີ້ເນາະ ວ່າ ໂດຍ ນີ້ ດຽວນ້ອງໄປຫົດຜັກກ່ອນເດີ ຜັກອີຫຍັງ? ນີ້ສວນຜັກ ນານຜັກ ເນາະ ຜັກທີ່ບ່າວຕູນໄປຖ່າຍເມື່ອກີ້ນີ້ ໂດຍ ຍັງບໍ່ມີໃຜຫົດ ໄປ ຊິໄປຖ່າຍເລີຍ ໄປເບິ່ງວ່າ ກ່ອນຊິເຈັນເດາະ ໄປເບິ່ງວ່າ ແຕ່ບ່າວຕູນຖ່າຍແລ້ວເມື່ອກີ້ ພີ່ນ້ອງເອີຍ ແຕ່ກໍບໍ່ເປັນຫຍັງ ໄດ້ໄປຖ່າຍອີກ ເຈົ້າ ນີ້ເຫັນເນາະ ຈັກເດືອນແລ້ວຜັກອັນນີ້ ກໍໄດ້ເກັບກິນຢູ່ບໍ່? ເກັບກິນຊິໝົດແລ້ວເດ້ ແມ່ນບໍ່? ເຄີຍເກັບຈັກເທື່ອໜຶ່ງຢູ່ບໍ່ໃຫ້ອ້າຍກິນ? ເຄີຍ ຜັກຫຍັງ? ຜັກຕີນໝີ່ ຈະເຄີຍຕອນໃດເນາະ ບໍ່ຈື່ລະ ເນາະ. ດີແລ້ວມີອັນນີ້ ບໍ່ຊັ້ນນີ້ໄກ່ເຂົ້າມາເລີຍ. ງາມເດ້ຜັກນະ ຜັກອີ່ຄູ່ງາມເນາະ. ໃສ່ຝຸ່ນ ຝຸ່ນ ຝຸ່ນ. ມັນແກ່ແລ້ວບໍ່ ຜັກຫັ້ນນະ? ນີ້ບໍ່? ແມ່ນ ແກ່ແລ້ວ. ຫອມປອມບໍ່? ໂດຍ ຜັກຫອມປອມ ຈົນແກ່ເລີຍ ແລ້ວວ່າງາມໂພດບໍ່ ມັນແກ່ໄວ ມັນກໍຍັງຫອມຢູ່. ພຸ້ນນີ້ບໍ່? ບໍ່ໄດ້ດົນເນາະ ຫົດຜັກສະບາຍໆ ຫອມເລີຍ ບໍ່ ຫອມ ຫອມອັນນີ້ພີ່ນ້ອງເອີຍ ເຈົ້າ ນີ້ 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 ຫົວສີໄຄ ນີ້ກໍບໍ່ຖືກນ້ຳ ໄອ້ຕົນ ໄມ່ຖືກນ້ຳນະຄັບ ໄອ້ຕົນນະຄັບ. ຮຽບຮ້ອຍ ຮຽບຮ້ອຍ ພຸ້ນ ກົກມ່ວງເດ້ ກົກມ່ວງ ບໍ່ຖືກນ້ຳ ໄອ້ຕົນ ອີ່ຫຼີ. ສັງເກດດີແທ້. ເອີ ເຫັນ ເຫັນ ກົກມ່ວງບໍ່ຖືກນ້ຳ ໄອ້ຕົນ ໄອ້ຕົນ. ກົກມ່ວງ ແລ້ວກະ ນີ້ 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 ນັ້ນ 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 ວ່າບໍ່ຖືກນ້ຳດົນແລ້ວ ມັນກະຕ້ອງການນ້ຳຄືກັນໃດ໋. ກົກໝາກມ່ວງພະລັງເດ້ຫັ້ນ. ພະລັງ ໄດ້ມາແຕ່ໃສ? ພະລັງເອົາໃຫ້ບໍ່? ໄດ້ມາແຕ່ເຊ. ເອີ ຝຣັ່ງເອົາໃຫ້. ໃຫຍ່ຊ່ຳນີ້ໄດ້ໝາກໃຫຍ່ ແຕ່ວ່າກົກຫັ້ນເຕ້ຍ. ເຄີຍເຫັນບໍ່? ພັນເຕ້ຍ ແຕ່ວ່າໝາກໃຫຍ່. ເຫັນຢູ່ໝາກ ເຄີຍກິນຢູ່ໝາກ ໝາກມ່ວງໃຫຍ່. ໂອເຄ. ແລ້ວບໍ່? ແລ້ວ. ເອົາ ເມື່ອຍບໍ່? ເມື່ອຍ. ເອົາ ໃຫ້ດອກໄມ້. ຂອບຄຸນ. ມາຈັບໜ້ອຍເດີ ມາຊິຖ່າຍຮູບມາ. ດອກໄມ້ດອກແລກເລີຍເດ້ຫັ້ນນະ. ດອກ ນັ່ງຢືນຊື່ໆນະ. ເອົາ ດົມໆກໍໄດ້. ຮັກສາໄວ້ເດີ ດອກໄມ້ເດີ ອາດຈະບໍ່ແພງ ແຕ່ວ່າໃຫ້ດ້ວຍຄວາມຮັກຄວາມແພງເດີ. ລາຄາມັນອາດຈະບໍ່ໄດ້ແພງ ແຕ່ວ່າໃຫ້ນີ້ໃຫ້ຈາກໃຈ ຈາກຄວາມຮັກຄວາມແພງເດີ. ໂດຍ. ໄປແລ້ວລະ. ໂດຍ. ໄປເຮັດຫຍັງຕໍ່ບັດນີ້? ໄປເບິ່ງເຂົ້າບໍ່? ເຖາະ ມືດຄ່ຳແລ້ວພີ່ນ້ອງເອີຍ ຊິມືດຊິຄ່ຳແລ້ວບາດນີ້. ຊິເມືອແລ້ວບໍ່? ຮະ? ຫຍັງ? ອ້າຍບໍ່ຟ້າວຕິ? ບໍ່ຟ້າວ. ໂດຍ ຄັນວ່າບໍ່ຟ້າວກະຖ້າກິນເຂົ້າກິນນ້ຳນຳກັນຢູ່ນີ້ກ່ອນ. ໄດ້ຫຍັງກິນຊະ? ແກງນີ້ແຫຼະ. ອີ່ຫຼີບໍ່? ໂດຍ. ເອີ ອ້າຍມັກກິນເດ້ຫັ້ນ ແບບວ່າລວກ ລວກແລ້ວກະຈ້ຳແຈ່ວ. ແກ່ລະເດ້. ແກ່ກໍໄດ້. ໄດ້ບໍ່ສ່ຳນັ້ນ? ໄດ້ ໄດ້. ໂດຍ. ລວກແລ້ວກະຈ້ຳແຈ່ວນະ ໂອ້ ແຊບເດ້. ເອີ ຄັນນ້ອງຊິຕົ້ມນະ ກໍຊິຖ້າກິນ. ບໍ່ເຄີຍຕົ້ມເດ້ຜັກນີ້. ຜັກອັນນີ້ນີ້ ຊອຍ ຊອຍ ຊອຍໃສ່ແຈ່ວ ເຮັດແຈ່ວພິກ ພິກຂຽວ ພິກແຫ້ງ ຂົ້ວ ຂົ້ວແລ້ວຕຳ ຕຳ ຕຳ ແລ້ວກະບໍ່ຕ້ອງໃສ່ຫຍັງ ປາແດກບໍ່ໃສ່. ຄັນມີກະປິໃສ່ກະປິ. ໂອ້ ແຊບສຸດຍອດເລີຍ. ບໍ່ມີກະປິເດ້. ນັ້ນ ຄັນບໍ່ມີກະປິກໍໃສ່ປາແດກກໍໄດ້ ແລ້ວກໍໃສ່ຜັກອັນນີ້ ຊອຍ ຊອຍ ຊອຍປຶບ ໃສ່ນ້ຳໜ້ອຍໜຶ່ງ ຈ້ຳນະ. ຜັກນັ້ນແຊບ ຂົມ ຂົມຄໍເລີຍ. ຊິຕົ້ມບໍ່ຜັກນັ້ນ? ຄັນຕົ້ມແລ້ວຊິຖ້າກິນ. ຕົ້ມບໍ່ ຫຼືວ່າລວກ? ລວກ ລວກ ລວກ. ກໍເອີ້ນວ່າລວກ. ຄັນຕົ້ມນີ້ຕ້ອງໄດ້ໃສ່ເກືອແປ້ງນົວນັ້ນ. ລວກ ລວກຫັ້ນແຫຼະ. ລວກ ໂດຍ ລວກໃຫ້ມັນສຸກແດ່ ບໍ່ແມ່ນລວກກັນພໍແຕ່ນັ້ນຊື່ໆ. ໂອເຄ ຊັ້ນກະຊິຖ້າກິນເຂົ້າພີ່ນ້ອງເນາະ ແຕ່ວ່າມັນກໍຊິຍືດຊິຍາວແລ້ວພີ່ນ້ອງເອີຍ. ຄັນນັ້ນກໍມີແຕ່ວ່າຕິດຕາມເບິ່ງຕອນຕໍ່ໄປພີ່ນ້ອງ ວ່າທາງນ້ອງບອງເພິ່ນຊິເຮັດຫຍັງກິນ. ແຕ່ວ່າເລື່ອງນ້ອງເພິ່ນຊິໃຫ້ບ່າວຕູນກິນຜັກຫັ້ນ ກໍເລື່ອງຂອງນ້ອງ ຖ້ານ້ອງດຸລວກກໍຊິກິນ ແຕ່ວ່າມັນແກ່ແລ້ວ ແບບວ່າບໍ່ມີໃຜກິນຫັ້ນນະ. ນ້ອງວ່າແກ່ບໍ່? ໂດຍ ນ້ອງ ບໍ່ມີໃຜກິນບໍ່? ໂດຍ ລອງເບິ່ງ ລອງໄປເອົາຈັກກົກສອງກົກ ແລ້ວກໍອ້າຍຊິກິນ. ໂດຍ ອ້າຍຊິກິນເອງ. ໂອເຄ ຊັ້ນພີ່ນ້ອງ ໄປ ໄປຫາວຽກ ເຮັດວຽກເຮັດງານ. ຮັກສາເດ້ ດອກໄມ້ອັນໃດ ຢ່າລືມເດ້. ຢ່າຊິຖິ້ມເດ້ ຢ່າໃຫ້ຮູ້ວ່າຖິ້ມ. ຢ້ານມັນຫ່ຽວຫັ້ນນະ. ຫ່ຽວກໍຫ່ຽວ ຫ່ຽວກໍຕື່ມນ້ຳ ກໍຄືເກົ່າ. ຄວາມຮັກມັນບໍ່ຕ່າງຫຍັງກັບດອກໄມ້ດອກ ຄັນບໍ່ຕື່ມນ້ຳມັນກໍຫ່ຽວແຫ້ງ. ອັນນີ້ແບບວ່າບໍ່ມີຮາກເລີຍເດ້. ບໍ່ມີຮາກ ມັນຕ້ອງມີວິທີທີ່ໃຫ້ມັນບໍ່ແຫ້ງ. ມີ. ວິທີແນວໃດ? ໃຫ້ນ້ອງໄປສຶກສາເອງ ເຮັດແນວໃດໃຫ້ດອກໄມ້ບໍ່ຫ່ຽວ ສຶກສາເອົາເອງເດີ. ຮັກສາເດ້ ດອກໄມ້ມັນຄືຄວາມຮັກຫັ້ນແຫຼະ ຕ້ອງຕື່ມນ້ຳ ມັນຈຶ່ງບໍ່ຫ່ຽວ. ຮຽບຮ້ອຍພີ່ນ້ອງເອີຍ ມາຢ້ຽມຢາມ ມາຢ້ຽມຢາມເນາະ ແວະມາຫຼິ້ນກັບນ້ອງເພິ່ນ ພີ່ນ້ອງ ກັບນ້ອງບອງເພິ່ນນີ້ ກະມາແຕ່ບ້ານ ເບິ່ງແຕ່ຊື່ທາງຫຼັງ ອາວຸໂສ ພີ່ນ້ອງ ທີມອາວຸໂສ ເພິ່ນວ່າ. ມາຢອກນ້ອງເພິ່ນ ເອົາດອກໄມ້ເພິ່ນ ແຕ່ວ່າອາດຈະຢອກແດ່ ແຕ່ບ່າວຕູນບໍ່ເຄີຍໃຫ້ຜູ້ໃດເດີ ສຳລັບດອກໄມ້ ອີ່ຫຼີພີ່ນ້ອງເອີຍ ບໍ່ເຄີຍໃຫ້ໃຜເລີຍ ຄັ້ງແລກເລີຍໃຫ້ນ້ອງເພິ່ນ. ແລ້ວກະທີ່ເປັນດອກໄມ້ຫັ້ນນະ ອາດຈະບໍ່ແມ່ນທີ່ເຮົາຊື້ ແລ້ວກະບໍ່ແມ່ນລາຄາແພງ ທີ່ບ່າວຕູນເດັດດອກອັນຜັກຫອມປ້ອມມື້ກີ້ນີ້ ແລ້ວກະໃຫ້ນ້ອງເພິ່ນ ຄົນແລກເລີຍໄດ້ດອກໄມ້. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ຜິດພາດປະການໃດ ບ່າວຕູນຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ແລ້ວກະທີ່ສຳຄັນ ຕອນບ່າວຕູນຢອກນ້ອງບອງຢູ່ນີ້ມື້ກີ້ນີ້ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ຖ້າມັນບໍ່ດີບໍ່ງາມຈັ່ງໃດກະຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ໄປ ເຈີກັນ EP ຕໍ່ໄປພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປແລ້ວ.